ມາເບິ່ງພີ່ນ້ອງ ອັນນີ້ເປັນໂຮງຮຽນໃນຊົນນະບົດລາວເດີ ພາກເໜືອຂອງລາວນະ. ເບິ່ງ ບໍ່ມີຮອດເດີ່ນນະ ດີ ເດີ່ນ ອັນນີ້ເປັນສວນ ເດີ່ນກາຍມາເປັນສວນແລ້ວ. ເບິ່ງດີ ເບິ່ງເອົາ ເບິ່ງໂຮງຮຽນ ບໍ່ມີຮອດຄົນ. ເບິ່ງ ໄປເບິ່ງທາງໃນເປັນຈັ່ງໃດ. ແຕ່ກ່ອນໂຮງຮຽນນີ້ ໂອ້ ຄົນຫຼາຍເດ້ ດຽວນີ້ບໍ່ມີຈັກຄົນເລີຍ ເພາະວ່າໂຮງຮຽນນີ້ນ້ຳຖ້ວມຕະຫຼອດນະ ຖ້ວມທຸກປີເລີຍ. ອັນນີ້ ປ.5 ເບິ່ງເອົາ ເບິ່ງໂຮງຮຽນນ້ຳຖ້ວມ ໃຜຊິໄຫວເນາະ ໄປລ້າງໄປນັ້ນທຸກໆປີ. ເບິ່ງດິ ເບິ່ງເອົາ ເບິ່ງຫ້ອງການມັນນະ. ອຸ້ຍ ບໍ່ກ້າເຂົ້າເວີຍ ມີຫຍັງວະ? ໂອ້ໂຫ ຫ້ອງການນະ ຂ້ອຍຍັງຈຳໄດ້. ເບິ່ງ ໂອ້ ໂພດໂພ ອັນນີ້ ປ.4 ເດີ ເບິ່ງ ປ.4 ເບິ່ງເອົາ. ປ.2 ນີ້ ປ.3 ນີ້ ປາດໂທ້ ເບິ່ງດິ ມີແຕ່ຂີ້ຕົມ. ເຂົາຊິຍຸບແລ້ວໂຮງຮຽນນີ້ ເບິ່ງເອົາ. ອັນນີ້ ປ.1 ກັບ ປ.2 ນະ ເຂົາລວດເປັນຫ້ອງດຽວກັນນະ ເບິ່ງ. ອັນນີ້ນ້ຳຖ້ວມທຸກປີ ເບິ່ງແຕກຫັກເບິດ. ອໍ ເບິ່ງເອົາ ເດີ່ນບັນບໍ່ມີເລີຍ ຕຶບ ທາງນັ້ນເປັນສວນແລ້ວ. ເບິ່ງເອົາ ຄືຊິມີຜີຫຼອກກາງຄືນນີ້.